ການປະຈົນໄພເດີນທາງທ່ອງຊົນນະບົດກັບທີມງານທຸກຄົນ, ບໍ່ວ່າຈະເປັນຝົນຕົກ ພົບພໍ້ຜູ້ຄົນ ເຮືອນຊານລ້ານແປ ແລະກະເສັ້ນທາງທີ່ໂຫດ, ສະພາບບັນຍາກາດໃນຊົນນະບົດ. ມາຕິດຕາມຮັບຊົມກັນເດີພີ່ນ້ອງ. ກັບທັກທາຍສະບາຍດີ FC ທຸກຄົນນະ. ຕອນນີ້ກະເຮົາຢູ່ທີ່ເມືອງເຊໂປນນະ, ເດີນທາງມາແຕ່ເຊົ້າໆ ແຕ່ 4 ໂມງເຊົ້າທຸກຄົນ ເພື່ອມາສົມທົບພາພີ່ນ້ອງໄປຕາມຕິດສາລະຄະດີເນາະ ຕ່າງແຂວງທຸກຄົນ, ແຂວງຄຳມ່ວນ ເມືອງບົວລະພານະ. ເຮົາກໍເດີນທາງ ເພາະວ່າຢູ່ໄກ ຢູ່ເມືອງຊົນທຸກຄົນ, ມາສົມທົບກັບທີມງານທີ່ປ້ຳນ້ຳມັນຢູ່ບ້ານໂພນໂມງເນາະ, ໂພນໂມງນາບໍ່ນີ້ແຫຼະ ເພື່ອຊິເດີນທາງໄປເມືອງບົວລະພາ. ມາຖ້າໄປກັບທີມງານບ່າວຕຸກວິຖີລາວແດ່ ແລ້ວກະພໍ່ສີຫອມ ບ່າວໃຈ Channel ນະ, ຖືວ່າຄັ້ງທຳອິດເລີຍທີ່ໄດ້ໄປຮ່ວມງານກັບທີມງານເນາະ, ເພາະວ່າເຮົາກໍຍາກແດ່ພີ່ນ້ອງ. ແຕ່ວ່າຫົນທາງນີ້ເພິ່ນວ່າລຳບາກຂະໜາດ. ສະບາຍດີປີເມີ. ສະບາຍດີ ທີມງານພໍ່ສີຫອມພີ່ນ້ອງ, ມື້ນີ້ກໍໄດ້ຮ່ວມງານຄັ້ງທຳອິດເລີຍນະ. ເບີເລີເຍີະ ລຸຍທາງຄັກໆ ລະໄປນຳຈະຄ່ອຍລອດ. ຮັບຮອງ ຮັບປະກັນວ່າໄປເທື່ອດຽວລາບເລີຍ. ສະບາຍດີ ບ່າວໃຈ Channel. ສະບາຍດີ. ຍັງຫຼໍ່ເກົ່າເນາະ ປີເມີເນາະ. ໂອ້ ຍັງຫຼໍ່ກວ່າເກົ່າ. ໂອ້ ຫຼໍ່ຫາປີໃໝ່ນີ້ລະບໍ. ສະບາຍດີ ບ່າວຕຸກ ພະເອກ. ສະບາຍດີ ບ່າວຊວນ. ໂອ້ ມື້ນີ້ພໍ່ຕາແອະຊິໄປລຸຍນຳບໍ່ມື້ນີ້? ໄປລຸຍນຳໄດ້ມື້ນີ້ໄດ໋. ກຽມໄປໄດ້ ເຄື່ອງຂອງສຳພາລະ ເຮົາຊິໄປຊົນນະບົດ ເຂດຫ່າງໄກສອກຫຼີກ ທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ໄປຕາມເສັ້ນທາງໂຮຈິມິນພຸ້ນແຫຼະ ຕິດຕະເຂັບຊາຍແດນລາວຫວຽດນາມເນາະທ່ານຜູ້ຊົມ. ຫຼັງປີໃໝ່ກໍຖືວ່າຢາກຈ່ອຍໆໜ້ອຍໜຶ່ງເນາະ. ເອົາພໍ່ຕາແອະໄປນຳມື້ນີ້ ຊິພາໄປສ້າງສີສັນບັນຍາກາດນຳກັນ. ເປັນຈັ່ງໃດ ຫາຜູ້ສາວງາມໆໃຫ້ລົມແດ່ເດີ. ໂຕນັ້ນຊະ ດອກໄມ້ບານປ່າຕາມທາງ ມີສັງເຮົາກໍຊິໄປຜະຈົນໄພນຳກັນມື້ນີ້ເນາະ ພໍ່ຕາແອະເນາະ. ໂດຍ ໂອເຄ. ນີ້ແຫຼະພີ່ນ້ອງ ທີມງານເຮົາກໍໄດ້ລົດເນາະ ຈຸດພັກຜ່ອນນີ້ ເດີນທາງແຕ່ເຊົ້າໆ ຖືວ່າຂ້ອຍແຫຼະ ເດີນທາງໄກກວ່າໝູ່ທຸກຄົນ ເພື່ອມາສົມທົບນີ້ ເດີນທາງແຕ່ 4 ໂມງເຊົ້ານະ ໄດ້ທຸກຄົນ ຖືວ່າສາຍລຸຍເນາະ ໄປລຸຍນຳເຂົາຄັ້ງທຳອິດເລີຍ ທີ່ວ່າໄປໄກກວ່າໝູ່ທີ່ສຸດນະ. ການເດີນທາງ ເຮົາຈະເດີນທາງແຕ່ໂຕເມືອງເຊໂປນໄດ໋ທຸກຄົນ, ເດີນທາງແຕ່ໂຕເມືອງເຊໂປນສູ່ເສັ້ນທາງເລກ 9 ເນາະ. ຫຼັງຈາກນັ້ນເຮົາກໍຈະໄດ້ເດີນທາງໄປເມືອງວິລະບູລີ ເສັ້ນທາງກໍຈະເຕັມໄປຂີ້ຝຸ່ນໄດ໋ທຸກຄົນ, ມີທາງຢາງແດ່ ແລ້ວກໍທາງແດງທຳມະດາແດ່ ເຂົ້າສູ່ເມືອງວິລະບູລີເນາະ. ແລ້ວກໍມີລົດບັນທຸກ ເຮັດໃຫ້ສະພາບເສັ້ນທາງນີ້ ຂ້ອຍຜູ້ໄປນຳຫຼັງນີ້ ຖືວ່າໝອກຄວັນລ້ວນໆ ເຕັມເລີຍທຸກຄົນ. ໄດ້ ສະພາບເສັ້ນທາງເພື່ອຈະໄປຮອດກໍ 60-70 ກິໂລນະ ຮອດເມືອງວິລະບູລີເນາະ. ນີ້ແຫຼະ ອັນນີ້ຄືຈະເປັນເສັ້ນທາງເລກ 9 ໄດ໋ທຸກຄົນເນາະ, ກຳລັງເດີນທາງເຂົ້າສູ່ທາງແວ່ບ້ານນາບໍ່ ແລ້ວກໍເດີນທາງຕໍ່ໄປເລື້ອຍໆນະທຸກຄົນນະ. ມີລົດບັນທຸກຫຼາຍໄດ໋ ເສັ້ນທາງທີ່ອັນຕະລາຍ ແລ້ວກະສຸດໂຫດ. ການທີ່ຈະໄປທ່ອງຊົນນະບົດເນາະ ນັ້ນກະຄືມີເຄື່ອງນຸ່ງຂອງຖື ອາຫານແຫ້ງ ນັ້ນກະບໍ່ວ່າຈະເປັນປາກະປ໋ອງ ມີ ສຳພາລະຕ່າງໆ ເຄື່ອງໃຊ້ໃນການຖ່າຍທຳ ເພື່ອເກັບເອົາພາບບັນຍາກາດ ແລະກະວິຖີຊາວບ້ານໄດ້ສຶກສາ ໄປສຶກສາຮຽນຮູ້ນຳກັນ. ກ່ອນຊິໄປເຮົາກໍໄດ້ເຂົ້າມາຕື່ມນ້ຳມັນ, ຫຼັງຈາກນັ້ນແລ້ວກໍເຮົາກໍເດີນທາງເນາະ ເຕັມຖັງໃຜຖັງມັນພີ່ນ້ອງ, ເດີນທາງເຂົ້າສູ່ເມືອງວິລະບູລີນະ. ເຂົ້າສູ່ເມືອງວິລະບູລີ ຊິປະມານບ່າຍໂມງນະທຸກຄົນ. ຮອດພຸ້ນເຮົາກໍຈະໄດ້ກິນເຂົ້າ ຮັບປະທານອາຫານທ່ຽງແລ້ວ ເຮົາກໍຈະໄດ້ເດີນທາງຕໍ່ຂຶ້ນສູ່ເມືອງບົວລະພາ. ຮອດຕົວເມືອງບົວລະພາແລ້ວ ເຮົາກໍຈະເດີນທາງຕໍ່ ເດີນທາງຕໍ່ເຂົ້າສູ່ໝູ່ບ້ານລຶກລັບ, ໝູ່ບ້ານແຫ່ງຂຸນເຂົາ, ໝູ່ບ້ານທີ່ຫ່າງໄກສອກຫຼີກ, ຕາມຕິດວິຖີຊີວິດຂອງຊົນນະບົດ, ເລາະໄປບ້ານນັ້ນບ້ານນີ້, ຄ່ຳໃສນອນຫັ້ນ, ແຕ່ວ່າບ່ອນນອນກໍຈະມີທີມງານເຄີຍໄປແລ້ວ, ທີ່ຂ້ອຍກໍບໍ່ເຄີຍໄປຈັກເທື່ອພີ່ນ້ອງເອີຍ ໄປຜູ້ດຽວບໍ່ໄດ້ ເພາະວ່າບາງຄັ້ງກໍຈະຕ້ອງໄດ້ມີການຫາມລົດຫາມລາງ ແລ້ວກໍຈະມີການຍູ້ລົດເນາະ ເພາະວ່າລົດຄາໃນຊ່ວງນີ້ ບໍ່ວ່າແຕ່ຊ່ວງໃດ ຝົນຕົກໄດ໋ ເຂດຊາຍແດນລາວຫວຽດນາມ ແລ້ວກະໃກ້ຊາຍແດນລາວຫວຽດນາມນະພີ່ນ້ອງເອີຍ ເຮັດໃຫ້ຝົນຕົກດຸຕົກດີໄດ໋. ບັນຍາກາດເນາະ ສ່ວນຫຼາຍກໍຊື້ຂອງແຫ້ງນະ ບາງເທື່ອກໍເຂົ້າຈີ່ອີ່ຫຍັງຕ່າງໆ ໄປຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ. ຫວ່າງນີ້ຈະເປັນບ່ອນຈຸດສີ່ແຍກໄຟແດງຂອງເຂົາເຈົ້າຂຸດຄົ້ນແຮ່ທອງຄຳທຸກຄົນ. ເມືອງວິລະບູລີ ບໍ່ຄຳທອງແດງເຊໂປນ ມີຊື່ສຽງໂດ່ງດັງເນາະ. ແລ້ວກະວິວທຳມະຊາດນີ້ງົດງາມ ເອົາມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ ບໍ່ວ່າຊິທັງພາຍໃນ ແລະກະຕ່າງປະເທດເນາະ. ເອົາ ໄປຕິດຕາມຮັບຊົມນຳກັນພີ່ນ້ອງ. ສະພາບການເດີນທາງກະມີບ່ອນລຳບາກແດ່ ບ່ອນສະບາຍແດ່ ແຕ່ກະໄປນຳທີມງານມື້ນີ້ ເຮົາກະນຳຫຼັງໝູ່ ເພາະວ່າເຮົາບໍ່ຮູ້ທາງນະພີ່ນ້ອງ ເພາະວ່າເຮົາເຄີຍມາຮອດແຕ່ເມືອງວິລະບູລີ ສ່ວນເມືອງບົວລະພານີ້ເຮົາກໍບໍ່ທັນໄດ້ເຄີຍໄປຈັກເທື່ອ ເປັນຄັ້ງທຳອິດທີ່ເຮົາໄດ້ປະຈົນໄພນຳທີມງານເນາະ. ບັດນີ້ເຮົາກໍເດີນທາງເຂົ້າສູ່ຕົວເມືອງວິລະບູລີນະ ຊິໄດ້ແວະຮ້ານຊອກຫາກິນເຂົ້າໃຫ້ໄດ້ເຫື່ອໄດ້ແຮງສາກ່ອນ ກິນສະປອນຊອນສະປອນເຊີພີ່ນ້ອງເອີຍ. ສຳພາລະກໍເຮົາແຫຼະ ຖືວ່າຍັງບໍ່ມີຄົບພີ່ນ້ອງ. ສ່ວນເຂົາເຈົ້ານີ້ ກັນເພາະກັນຝົນອີ່ຫຍັງກໍມີ ເຮົານີ້ ໂອ້ ລຳບາກເດ້ ມີແຕ່ຊຸດກັນຝົນຊື່ໆ. ສ່ວນນັ້ນຖົງເຄື່ອງຖົງຫຍັງສຳພາລະກໍຝົນຕົກກະເປະທຸກຄົນ. ເດີນທາງໄປເລື້ອຍໆ ພີ່ນ້ອງເອີຍ ແວະກະກຽມຫາໝ່ອງກິນເຂົ້າກິນນ້ຳໄດ້. ເຮົາເດີນທາງເຂົ້າສູ່ເມືອງວິລະບູລີເນາະ. ມີລາບ ມີກ້ອຍນະ. ຫຼັງຈາກມາຮອດເທດສະບານເມືອງວິລະນະພີ່ນ້ອງ ພັກກິນເຂົ້າແລ້ວກໍບ່າຍໂມງເລີຍ ຮອດພີ້ເນາະ ມືຈົນສັ່ນແລ້ວທຸກຄົນ. ຮ້ານອາຫານຕາມສັ່ງ ກິນເຂົ້າແລ້ວກໍເດີນທາງຕໍ່. ຂອງກິນໃນຊ່ວງນີ້ ກິນອາຫານສຸກເອົາ ສັ່ງໃຫ້ເລີກກໍໄດ້ເນາະ. ສ່ວນຫຼາຍຊິຂາຍດີຕອນກາງຄືນ. ອໍ ຕອນກາງຄືນແມ່ນບໍ່? ແມ່ນ. ຕອນຄ່ຳໆເນາະ. ສ່ວນຫຼາຍແມ່ນພະນັກງານອອກມາແຕ່ບໍລິສັດແມ່ນບໍ່? ແມ່ນ ອອກມາແຕ່ບໍລິສັດ ຂາຍຕອນກາງຄືນ. ໂອ້ ນີ້ຜູ້ຊ່ວຍເພິ່ນນີ້ ນີ້ ເດ້ ຜູ້ຊ່ວຍ. ນີ້ ອ້າວ ຖືວ່າ ຮ້ານອາຫານຫຼາຍເດ້ພີ່ນ້ອງເນາະ ຢູ່ໃນເມືອງວິລະບູລີນີ້ເນາະ. ກິນອາຫານບ້ານໆ ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍເດີນທາງຕໍ່ພຸ້ນແຫຼະ ໄປໃກ້ຈຸດສຸມຫວັງ ກໍຊັດຂຶ້ນເມືອງບົວລະພາທຸກຄົນ. ຫົນທາງຍາວໄກ ປະມານ 300 ປາຍ ຫຼືວ່າ 400 ກິໂລພຸ້ນແຫຼະນະ. ຫຼັງຈາກກິນເຂົ້າແລ້ວ ຝົນກໍຕ້ອນຮັບຢ່າງດີເລີຍທຸກຄົນ ຝົນຕົກ. ສະພາບເສັ້ນທາງຈັກຊິຊ່ຳໃດແລ້ວມື້ນີ້ ຕິດຕາມຊົມກັນໄປນະ ຫົນທາງຄືຊິລຳບາກຂະໜາດນີ້. ຝົນຕົກທຸກຄົນ ຕ້ອນຮັບເລີຍ ມາຮອດເມືອງວິລະບູລີນີ້. ຫຼັງຈາກທີມງານເຮົາກິນເຂົ້າແລ້ວເນາະ ແຕ່ເຮົາກໍເດີນທາງຕໍ່ຂຶ້ນສູ່ເມືອງບົວລະພາ ແຕ່ເຮົາຈະລັດໄປທາງອັນ ແວ່ບ້ານນ້ຳປາກເຄນເນາະພີ່ນ້ອງ ຂຶ້ນສູ່ບ້ານກົກໝາກ ບ້ານກົກໝາກ ແລ້ວກະຫຼາຍໆໝູ່ບ້ານ ອອກໄປສູ່ພຸ້ນແຫຼະ ບ້ານອີ່ຫຍັງ ປຸມລຸມບໍ່ ບ້ານຫຍັງນີ້ແຫຼະພີ່ນ້ອງເນາະ. ຂ້າພະເຈົ້າໄປຮອດແຕ່ຫັ້ນ ຊ່ວງຕໍ່ໄປນະ ຂ້າພະເຈົ້າກໍຈະໄດ້ນຳໝອກຄວັນເຂົາເຈົ້າໄປຕາມຫຼັງນີ້ແຫຼະເນາະ ເພາະວ່າເຮົາກໍບໍ່ຮູ້ທາງນະ ສ່ວນຫຼາຍເຮົາຈະຕາມຫຼັງເຂົາເຈົ້າໄປຕະຫຼອດ. ຝົນຕົກພີ່ນ້ອງ ພໍດີຂີ້ຝຸ່ນກັບໝອກຄວັນບະເລີ ເຮັດໃຫ້ສະພາບເສັ້ນທາງກໍໄຄໆແດ່ເນາະ. ມາຊ່ວງນີ້ນະ ຝົນເລີ່ມຕົກແລ້ວໄດ໋ທຸກຄົນເອີຍ. ຊາວບ້ານເຂົາເຈົ້າກໍເລີ່ມປູກມັນປູກເຂົ້າແລ້ວ ຮືໄຮ່ອີ່ຫຍັງຕ່າງໆໄດ໋. ສະພາບເສັ້ນທາງນີ້ກໍພໍໄປພໍມາໄດ້ຢູ່ໃນລະດູແລ້ງ ຖ້າລະດູຝົນ ໂອ້ ອັນຕະລາຍແຖວນີ້ພີ່ນ້ອງ ຈະເປັນໂຊກເປັນເຫວ ຈະເປັນຂຸມ ນ້ຳອັ່ງທາງໄດ໋ເນາະ. ນີ້ແຫຼະຄືສະພາບເສັ້ນທາງໄປເມືອງບົວລະພາ ແຂວງຄຳມ່ວນ. ແລ້ວກໍອອກຈາກເມືອງບົວລະພາໄປສູ່ຊາຍແດນລາວຫວຽດນາມ ລຽບໃກ້ຕາມຊາຍແດນນະ ດັ່ງທີ່ໄດ້ຂໍ້ມູນຈາກທີມງານເພິ່ນໃຫ້ມາເນາະ. ເສັ້ນທາງກໍຈະເປັນໂຊກເປັນເຫວເນາະ ຢ້ານແຕ່ຫີນ ຫຼືວ່າອີ່ຫຍັງ ຝົນຕົກແລ້ວມັນຈະເຈີນລົງມາທັບທາງ ເຮັດໃຫ້ໄປບໍ່ໄດ້ພີ່ນ້ອງເນາະ. ກໍຫຼາຍໝ່ອງຫຼາຍບ່ອນໄດ໋ ທີ່ເຮົາໄດ້ຜ່ານຜ່າອຸປະສັກຫຼາຍໆຢ່າງ. ການປະຈົນໄພແບບນີ້ນີ້ຈະໄປຄົນດຽວບໍ່ໄດ້ທຸກຄົນ ຈະຕ້ອງໄປຢ່າງໜ້ອຍທີ່ສຸດຕ້ອງສອງຄົນ. ຖ້າວ່າລົດຄາ ຫຼືວ່າລົດມີບັນຫາຫຍັງຕ່າງໆ ເຮົາຈະໄດ້ລາກແກ້ ຫຼືວ່າຊ່ອຍເຫຼືອກັນໄດ້. ຜູ້ດຽວນີ້ກໍຫຼາຍຢ່າງເນາະທີ່ເປັນອຸປະສັກ ນັ້ນກໍຄືຢ້ານມີການປຸ້ນອີ່ຫຍັງຕ່າງໆ ຫຼືວ່າລົດເພກາງທາງ ຫຼືວ່າຝົນຕົກຮ່ຳອີ່ຫຍັງ ລົດຊໍ ໂອ້ ອັນຕະລາຍພີ່ນ້ອງເນາະ ເພາະວ່າມັນໄກຈາກຕົວເມືອງ ແລະກະບ້ານຄົນຫ່າງຫຼາຍ. ຖ້າເຮົາມາຜູ້ດຽວນີ້ ໂອ້ ຖືວ່າບໍ່ສາມາດໄປໄດ້ນະ ອັນໄປສຶກສາຮຽນຮູ້ວິຖີຊີວິດ ແລະກະຊາວບ້ານໃນເຂດຊົນນະບົດຕ່າງໆນະ ເພາະວ່າມັນເປັນສິ່ງທີ່ທ້າທາຍຫຼາຍພີ່ນ້ອງ. ການທີ່ໄດ້ໄປຄັ້ງນີ້ກໍເພື່ອໄປຊອກຮູ້ຮ່ຳຮຽນ ແລະກະສຶກສາວິຖີຊີວິດພີ່ນ້ອງພາຍໃນເມືອງບົວລະພານັ້ນເນາະ ທີ່ຫ່າງໄກສອກຫຼີກພີ່ນ້ອງ. ຫົນທາງໃນບາງບ່ອນນີ້ຈະເປັນຄົດໂຄ້ງ ພູເຂົາ ເຫວ ຫຼືວ່າຈະເປັນອັນຂີ້ຕົມແລ້ວ ຝົນຕົກພີ່ນ້ອງ. ໃນລະດູແລ້ງນີ້ໄຄໆແດ່ ເດືອນ 5 ເດືອນ 6 ນີ້ ຖ້າຕົກມາເດືອນ 7 ໄປແລ້ວ ໂອ້ຍ ບໍ່ສາມາດໄປໄດ້ແລ້ວເມືອງບົວລະພາ. ຄັນໄປກໍໄດ້ຫາມລົດຫາມລາງພີ່ນ້ອງເນາະ ເພາະວ່າຫົນທາງມັນສຸດໂຫດຫຼາຍ ຕາມທີ່ໄດ້ຂໍ້ມູນທີມງານເພິ່ນບອກໃຫ້ເນາະ. ຈັ່ງຊີ້ແຫຼະ ສຳພາລະກໍເຕັມລົດພີ່ນ້ອງເອີຍ. ຈະສະຊ້ອນກັນນີ້ບໍ່ລອດພີ່ນ້ອງ ຕ້ອງໄປຄົນດຽວເດ້. ລົດຈັກມໍເຕີໄຊຄັນໜຶ່ງນີ້ຕ້ອງໄປຄົນດຽວ ຖ້າໄປສອງຄັນນີ້ກະ ໂອ້ຍ ບໍ່ລອດແນ່ນອນພີ່ນ້ອງເນາະ. ທີມງານຈະບໍ່ໃຫ້ໄປນຳນະ ບອກເລີຍວ່າເດີນທາງໄກແສນໄກ ໃຊ້ເວລາຢູ່ຕາມທີມງານບອກນີ້ 2 ຄືນກັບ 3 ມື້ ຈັ່ງຊິຮອດບ່ອນຖ່າຍທຳນະທຸກຄົນ. ກິໂລແມັດກໍບໍ່ໄດ້ຈົດໄວ້ເລີຍ ບໍ່ຮູ້ວ່າເທົ່າໃດເນາະ ຊິປະມານ 500-600 ພຸ້ນບໍ່ຈັກເນາະ ຫຼືວ່າ 1000 ພຸ້ນແຫຼະພີ່ນ້ອງ. ໄປກັບທີ່ 1000 ປາຍກິໂລນະ. ວ່າເຮົາເດີນທາງນີ້ໄປຫຼາຍໝູ່ບ້ານ ຈະໄປເອົາແຕ່ບ່ອນໄກມາຫາໃກ້ ເພາະວ່າຍາມບໍ່ໄດ້ຄລິບ ບາງເທື່ອພົບອຸປະສັກໃນທີມງານເນາະ ບໍ່ວ່າຊິຄາວຽກໃນຄອບຄົວອີ່ຫຍັງ ກໍຈະຕ້ອງໄດ້ກັບເລີຍທຸກຄົນ ແລະເຮັດໃຫ້ການຖ່າຍທຳຄລິບ ຫຼືວ່າການໄປສຶກສາຮຽນຮູ້ວິຖີຊີວິດຊາວບ້ານໃນເຂດຊົນນະບົດເນາະ. ໂອ້ ສະພາບເສັ້ນທາງເຂົາມີແຕ່ໃຊ້ລົດໄຖລາກແກ່ເຄື່ອງຂອງ ເພື່ອກັບບ້ານໃຜມັນ ໃຊ້ເວລາຢູ່ເປັນນຳອ້າງທາງ ບາງບ່ອນກໍຈະເຮັດໃຫ້ມີທາງ ມີທາງໄປ ລົດຈັກ ມໍເຕີໄຊໄດ້ຄົນ. ນີ້ແຫຼະຄືບັນຍາກາດສະພາບເສັ້ນທາງ ຈະຜ່ານຫຼາຍໆໝູ່ບ້ານໄດ໋ ຜ່ານຫຼາຍໆໝູ່ບ້ານ ເພື່ອຊິໄປຮອດໄປເຖິງ ໄປເບິ່ງ ສຶກສາຮຽນຮູ້ວິຖີຊີວິດຂອງເຂົາເຈົ້າເນາະ. ໄກແສນໄກພີ່ນ້ອງ ແຕ່ກະພູມໃຈທີ່ໄດ້ເຫັນຫຼາຍໝ່ອງຫຼາຍບ່ອນ ເຫັນວິວທຳມະຊາດທີ່ສວຍງາມ ເຫັນການດຳລົງຊີວິດຂອງເຂົາເຈົ້າແບບລຽບງ່າຍດັ້ງເດີມ ບໍ່ຮູ້ວ່າເງິນເຟີ້ເປັນຈັ່ງໃດນະ. ມີກິນກິນໄປ ຊອກຫາຢູ່ຫາກິນແບບທຳມະຊາດ ຂຶ້ນປ່າເຂົາເນາະ ເຮັດໄຮ່ເຮັດສວນ ເພື່ອການດຳລົງຊີວິດຂອງເຂົາເຈົ້າ. ບາງບ່ອນກໍຍັງຕຳເຂົ້າ ຕຳເຂົ້ານະພີ່ນ້ອງ. ສ່ວນຫຼາຍເຂົາເຈົ້າຕຳເຂົ້ານີ້ ແຕ່ເດິກໆ ແຕ່ 3-4 ໂມງນະ ຕື່ນມາກະອາດຈະແລ້ວແລ້ວ ເພາະວ່າຊ່ວງນີ້ລະດູການເຂົາເຮັດໄຮ່ ເຂົາໄປຮື້ໄຮ່ ເຮັດໂຮໄຮ່ ເຮັດໄຮ່ ສະພາບເສັ້ນທາງຕາມທີ່ເຫັນເນາະ ຝົນຕົກຫຼາຍແລ້ວໃດ໋ ຝົນຕົກຫຼາຍແລ້ວພີ່ນ້ອງ. ເສັ້ນທາງນີ້ກະລຸຍເປັນລຸຍນະ ໄຄແນ່ຫຼາຍ ຄົນໄປນຳດຽວ ມັນກະເຮັດໃຫ້ ຫົນທາງນີ້ ຄັນຝົນບໍ່ຕົກໃສ່ນີ້ບໍ່ເວົ້າເລີຍ ຂີ້ຝຸ່ນອັນນີ້ໄຄໆແດ່ພີ່ນ້ອງ ເພາະວ່າຝົນຕົກໃສ່ນະ ກໍຫຼາຍໝ່ອງຫຼາຍບ່ອນຫຼາຍບ້ານທີ່ເຮົາໄດ້ໄປເນາະ ຫຼືວ່າບ້ານໃດທີ່ເຮົາຍັງບໍ່ທັນເຄີຍໄປ ກໍສາມາດຄອມເມັນເຂົ້າມາໄດ້ເນາະພີ່ນ້ອງ. ຢາກໃຫ້ໄປຖ່າຍທຳບ້ານເລີ ຖ່າຍທອດວິຖີຊີວິດບ້ານເລີ ບ້ານໃດ ທັກທາຍກັນເຂົ້າມາໄດ້ເນາະ ສຶກສາຮຽນຮູ້ໄປນຳກັນພີ່ນ້ອງເນາະ. ບໍ່ວ່າຊິພີ່ນ້ອງຢູ່ທາງພາຍໃນ ແລະກະຕ່າງປະເທດເນາະ ເດີນທາງປະຈົນໄພໄປນຳດຽວພີ່ນ້ອງເອີຍ. ເວລາອັນໄປຫັ້ນໄປນີ້ເນາະ ຫຼືວ່າໃຜບໍ່ທັນໄດ້ເຄີຍເບິ່ງເຄີຍຊົມເຄີຍໄປ ຝາກມາເປັນກຳລັງໃຈກັນໄດ້ພີ່ນ້ອງເອີຍເນາະ ຢູ່ທາງພາຍໃນ ແລະກະຕ່າງປະເທດນະ. ຂ້າພະເຈົ້ານີ້ແລ່ນຊ້າກວ່າໝູ່ນະ ລົດນະພີ່ນ້ອງ ເຂົາເຈົ້າແລ່ນ 50 60 70 ເນາະ ເຮົາແລ່ນ 40 ເຮັດໃຫ້ຊ້າ ຫຍຸ້ງຍາກໃນການເດີນທາງ ເພາະວ່າເຂົາເຈົ້າທີມງານໄດ້ຖ້າເຮົານະ ເຮົາຊ້າກວ່າໝູ່ເລີຍທຸກຄົນເນາະ. ຫຼາຍໝ່ອງຫຼາຍບ່ອນຫຼາຍໝູ່ບ້ານ ໄປນີ້ໃຊ້ເວລາຢູ່ດົນຂະໜາດພີ່ນ້ອງ ເພື່ອຊິໄປຮອດໄປເຖິງເນາະ. ຈົນວ່າກະໂຕນີ້ຈົນມຶນມາດໝົດແຫຼະ ເພື່ອໄປຮອດໄປເຖິງບ່ອນທີ່ພັກໄດ້ພີ່ນ້ອງ. ແລະກະໄປແຖວຊົນນະບົດນີ້ ເຮົານອນນີ້ຕ້ອງມີເລົ້າໄຫ ຕ້ອງມີເລົ້າໄຫ ແລ້ວກະມີຜ້າເຄົ້າຂຶ້ນເທິງໄດ໋ເນາະ ຖ້າມີຜູ້ລຶ້ງໄດ້ຈັກໜ້ອຍ ຫຼືບໍ່ລຶ້ງກໍຕາມ. ປະເພນີຂອງເຂົາເຈົ້ານີ້ ຮັກແພງແຂກພາຍນອກເຂົ້າໄປເນາະ ເວລາເຮົາເຂົ້າໄປຢ້ຽມຢາມ ຫຼືວ່າຖ່າຍທຳ ເຂົາເຈົ້າຈະຮັບພາເຂົ້າພານ້ຳໄດ໋. ໃຜບໍ່ມີຫຍັງກໍຕຳແຈ່ວ ໝາກຂິດ ໝາກເຜັດ ພາເຂົ້າພ້ອມເຂົ້າ ແລ້ວກໍນ້ຳຊາທຸກຄົນເນາະ. ສະໄຕນ້ຳຊານີ້ແບບຄ້າຍໆຊາຫວຽດນາມ ຊາຄາປຸຫັ້ນນະພີ່ນ້ອງ ຕົ້ມນ້ຳກິນເນາະ. ແລ້ວກໍຈະເຫັນຝູງສັດ ເຮົາກາຍໄປນີ້ເນາະ ຝູງສັດຫຼາຍທຸກຄົນ ມັນຫາຢູ່ຫາກິນຕາມທຳມະຊາດ ເຂດນີ້ເຂົາປ່ອຍເລີຍເນາະ. ແຕ່ຍາມຝົນນີ້ບໍ່ຮູ້ວ່າເຂົາຊິປ່ອຍຫຼືບໍ່ນະ ບັດຮອດຍາມຝົນ ຍາມປູກເຂົ້າໄຮ່ອີ່ຫຍັງຫັ້ນນະພີ່ນ້ອງ ກໍອາດຊິປ່ອຍແຫຼະເນາະ. ຫຼາຍໝູ່ບ້ານທີ່ເຮົາໄດ້ເດີນທາງ ຖືວ່າໄກແສນໄກມື້ນີ້. ເປົ້າໝາຍນີ້ປະມານທິດປາຍນະ ທີ່ເຮົາຈະໄດ້ກັບເມືອບ້ານທຸກຄົນ. ໄປບ້ານນີ້ແລ້ວໄປບ້ານນັ້ນ ສະພາບການເດີນທາງ ເຮົາຈະໄດ້ໄປເລື້ອຍໆໄດ໋. ຖ່າຍທອດວິຖີຊີວິດໝູ່ບ້ານຊົນນະບົດໝູ່ບ້ານນີ້ແລ້ວ ເຮົາຈະເດີນທາງໄປຖ່າຍທອດວິຖີຊີວິດໝູ່ບ້ານຕໍ່ໆໄປເນາະ. ໄປ ມາໝໍ້ງົວ ຝູງງົວຊາວບ້ານລົງມາກິນນ້ຳ ຫຼາຍໆພີ່ນ້ອງ. ເອົາ ເດີນທາງຕໍ່ໄປອີກພີ່ນ້ອງເນາະ. ໄປແລ້ວໄປອີກ ບໍ່ສຸດຈັກເທື່ອນະພີ່ນ້ອງເອີຍ. ສະພາບເສັ້ນທາງຄູ່ມື້ນີ້ເນາະ ຖືວ່າຍັງຍາວໄກ. ເຮົາມາມື້ນີ້ກໍໄດ້ ເພື່ອຈະໄປຮອດໄປເຖິງ. ຍ້ອນວ່າໄກຫຼາຍ ເຮົາກໍບໍ່ໄດ້ຈັບຮອດເສັ້ນທາງເລີຍພີ່ນ້ອງທຸກຄົນເນາະ. ເຮັດໃຫ້ພີ່ນ້ອງອາດຈະບໍ່ຮູ້ສະພາບເສັ້ນທາງວ່າຈັກກິໂລນະ. ຕ້ອງຂໍອະໄພຫຼາຍໆ ມາໂອກາດໜ້າທຸກຄົນ ເຮົາຈະໄດ້ຈັບໄປຕັ້ງແຕ່ບ້ານເນາະ. ວ່າເຮົາມາແລ້ວກໍຈະມີວິວພູເຂົາສອງຟາກຂ້າງເນາະ ທຳມະຊາດ ແລ້ວກໍໄຮ່ນາຮົ້ວສວນເຂົາເຈົ້າ ແລ້ວກໍຝູງສັດ ໄດ້ມີຜ່ານຂຸມ ຜ່ານຫ້ວຍ ຜ່ານບໍ່ ເສັ້ນທາງຫ້ອມໆແຄບໆກໍມີພີ່ນ້ອງເນາະ. ເສັ້ນທາງເຂົ້າໝູ່ບ້ານເຂົານີ້ແບບທຳມະດາເດ້ນີ້. ເຮົາເດີນທາງມານີ້ໃຊ້ເວລາຢູ່ 2 ມື້ແລ້ວນະພີ່ນ້ອງນະ. ເຮົາມາໂຮມຢູ່ຄລິບດຽວເນາະ ການເດີນທາງໃຊ້ເວລາຢູ່ 2 ມື້ແລ້ວນະພີ່ນ້ອງ. ຄືນທີສາມນີ້ຊິໄດ້ໄປນອນຢູ່ຊົນນະບົດເນາະ ໝູ່ບ້ານທີ່ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າ ຕ້ອງໃຊ້ພາວເວີແບັງໄດ໋ ໃນການຊາກອັນແບັດເຕີຣີຂອງກ້ອງຖ່າຍທຳວິດີໂອເນາະ ໄດ້ທຸກຄົນ. ການຜະຈົນໄພເຮົາກໍຈະມີຊ່ຳນີ້ເນາະ. ໃນເລີກກໍຝາກເຂົ້າມາຕິດຕາມຮັບຊົມ ແລ້ວກໍກົດໄລກົດແຊເປັນກຳລັງໃຈໃນການເດີນທາງ ຂອງທີມງານພວກເຮົາເດີພີ່ນ້ອງເນາະ ບໍ່ວ່າຊິຢູ່ທາງພາຍໃນ ແລະກະຕ່າງປະເທດ ມາສຶກສາຮຽນຮູ້ໄປນຳກັນໄດ໋ທຸກຄົນເນາະ. ຂໍຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ສະຫຼະເວລາມີຄ່າມາຕິດຕາມຮັບຊົມວິດີໂອ ຫຼື EP ໜ້າ ພົບພໍ້ກັນໃໝ່ພີ່ນ້ອງເນາະ. ຂອບໃຈຫຼາຍໆອີກຄັ້ງເດີ. ນອນບ້ານນີ້ບໍ່? ເດ້ ຕໍ່ໄປຄືບ້ານເດ້ ຮຽນບ່ອນໂຮງໝໍ ນີ້ແຫຼະບ່ອນ ແມ່ນບໍ່? ໄປນີ້ກ່ອນ ເຂົ້າທ່າຢູ່ເດ້.